ປັດຈຸບັນນີ້ແມ່ນໄຟໄໝ້ຢູ່ຕະຫຼາດຫຼັກ 3 ເຊິ່ງວ່າປັດຈຸບັນນີ້ກະທັງລົດດັບເພີງກຳລັງຊິມາ ແຕ່ວ່າດຽວນີ້ນະມີແຕ່ລົດຄັນດຽວ ລົດນ້ຳ ຖືວ່າໄຟນະບໍ່ສາມາດຄວບຄຸມໄດ້ແລ້ວ. ໂອ້ ຖືວ່າອັນຕະລາຍ ເທິງມັນລົ້ມແດ່. ລົດດັບເພີງກໍຍັງບໍ່ທັນໄດ້ມາປັດຈຸບັນນີ້. ສະພາບກໍຊິວຸ່ນວາຍນະ. ໂອ້ ຕາຍແລ້ວ ໄຟກໍແຮງໆ. ອັນນີ້ກໍໜ້າຈະແມ່ນເຈົ້າຂອງຮ້ານທີ່ຢູ່ໃນຫັ້ນແຫຼະ. ນີ້ລົດນ້ຳຂອງບໍລິສັດ PM. ໂອ້ ເຂົ້າໃກ້ໄຟຫຼາຍໂພດ. ແຖມມັນລົ້ມອີກບາດນີ້. ເອົາ ລົດດັບເພີງ ທ່ຽວມາໃຫ້ໄວເດີ. ມັນເຂົ້າໃກ້ກໍບໍ່ໄດ້ນະ ມັນຮ້ອນ. ຢ້ານແຕ່ເຮືອນບ່ອນຫຼັງສາມຊັ້ນນັ້ນແຫຼະ ໄຟມັນເຂົ້າໃກ້ແຮງ. ໂອ້ ເບິດແຫຼະ ຮ້ານທາງເບື້ອງນັ້ນ. ຖ່າຍໃກ້ໆ ມັນເຂົ້າໃກ້ບໍ່ໄດ້ເດ້. ເອົາມືໄປເອົາໄດ້ແລ້ວ ໃຫ້ແຫ້ງໝົດ. ໄຟແຮງ ໂອ້ ແຮງ ແຮງ ຂ້າງໄຟແຮງລຸກ ບອກເລີຍ ກັບສີດນ້ຳໃສ່ນະ ແຮງລຸກ. ມັນບໍ່ຢ້ານນ້ຳແລ້ວ ໄຟແຮງລະ. ນ້ຳບໍ່ຖອກມັນເນາະ. ຄຸມຢູ່ພຸ້ນແລ້ວ ມັນເຂົ້າ ນັ້ນແຫຼະ ເຂົາຈະສີດ ເຂົາຈະສີດສອງຂ້າງ ຂ້າງນີ້ກັບຂ້າງນັ້ນ ມັນຊິເຂົ້າໃນຕະຫຼາດ ໄຟເຂົ້າພຸ້ນເດ້. ເອີ ເຂົາບໍ່ໃຫ້ມັນເຂົ້າໃນຕະຫຼາດ. ຖືວ່າຈຸດນີ້ແຫຼະ ມັນຢາກເບິດແດ່ແລ້ວ ແຕ່ວ່າຕ້ອງໄດ້ສີດນ້ຳລ້ຽງຕະຫຼອດ. ຖືວ່າພາບໂດຍລວມນີ້ສາມາດຄວບຄຸມໄດ້ແລ້ວ. ລົດດັບເພີງກໍມາເພີ່ມອີກ. ນີ້ສາມາດຄວບຄຸມໄດ້ແລ້ວ. ແຕ່ວ່າທາງເບື້ອງກອງໄຟໂຕໃຫຍ່ນີ້ ໄຟຍັງລຸກຢູ່. ແຕ່ວ່າທາງເບື້ອງກອງໄຟໃຫຍ່ນີ້ຄວບຄຸມໄດ້ແລ້ວນີ້. ທັງບໍລິສັດ ຫຼາຍບໍລິສັດມາຊ່ວຍກັນ. ຖືວ່າດັບແລ້ວເນາະ. ທາງຫຼັງກໍຊິ ທາງຫຼັງ ທາງຫຼັງນີ້ ເອົາໃຫ້ເຂົາຂີ່ສອງຫ້ອງ ສອງຫ້ອງນີ້ຢູ່. ສະແດງວ່າມັນບໍ່ລາມມາທາງນີ້. ລາກອັນນີ້ອອກ ຕິດງ່າຍ. ນ້ຳມັນ ນ້ຳມັນ ໂອ້ຍ ບັງແກັສກັບໄປ. ນີ້ຊິພະຍາຍາມດຶງເອົາອັນນີ້ອອກ ໂຄງຫຼັງຄາ ເພາະວ່າມັນສີດນ້ຳບໍ່ໄດ້. ຖືວ່າພາບໂດຍລວມສະຫງົບແດ່ລະ. ແຕ່ວ່າໄຟຫ້ອງຊັ້ນໜຶ່ງນີ້ດັບແລ້ວເນາະ. ໄປແລ້ວ ໄປແລ້ວ ຍັງລຸກຢູ່. ຍັງມີຮ້ອນຢູ່. ໃຫ້ມາອັບເດດສະຖານະການໃຫ້ຮັບຮູ້. ເອັມ ຄັນນັ້ນມັນແຮງ. ບໍ່ ແຕ່ວ່າໂຕໄຟສຸມໃຫຍ່ຍັງຢູ່ ແລ້ວກໍຢາມັນນັ້ນແຫຼະ ມັນເອົາຫຍັງບໍ່ໄດ້ເດ້. ໂອ້ ດີແລ້ວ ຍັງມີລົດຫຼາຍຄັນເລີຍມາຊ່ວຍກັນ ໂສ້ແລ້ວຊິຂາດ. ພວກນີ້ມັນມີແຕ່ເຄື່ອງ ດຶງບໍ່ໄດ້ນະ. ມີເຄື່ອງປະເພດຢາງຫຼາຍ. ລົດບໍລິສັດ GNT. ລາວກໍສາມາດເຕີມນ້ຳໄດ້ຫຼາຍເດ້ ສາມຮອບ ສີ່ຮອບ. ລິດ.